ເອົ້າ ຄຳຫັກ ຮຽນຢູ່ນີ້ຄືກັນຫວາ? ຊັ້ນກະດີຕົວະ ຮຽນຢູ່ຫ້ອງດຽວກັນ. ຊື່ເຂົາກະຢູ່ນີ້ ຊື່ເພິ່ນກະຢູ່ນີ້ເດ້. ດີເນາະ ໄດ້ຢູ່ຫ້ອງດຽວກັນ. ປ້າໄປເບິ່ງລາຍຊື່ກ່ອນເນາະ. ຮຽນ ວ່າຈະຢູ່ຫ້ອງດຽວກັນບໍ່? ແຕ່ວ່າ ຫຼີກດູ ຫຼີກດູ ເບິ່ງລາຍຊື່ນີ້ນະ ຫຼີກດູ. ເດ້ ລາຍຊື່ເຮົານະ. ເອີ ນີ້ເດ້ ລາຍຊື່ເຂົາ. ເອີ ໄປເຂົ້າຫ້ອງກັນ. ໄປ. ເຮີ້ຍ ສູ ຊື້ແປ້ງໃໝ່ໃຫ້ຈຸ້ນີ້ນະ. ລິບສະຕິກເຂົາຢູ່ລາວ. ຕົວນີ້ເຂົາຫອມ ຂອງຖານສຸດຫຼໍ່ໃຊ້ ປົກກະຕິບໍ່ໄດ້ໃຊ້ຕົວນີ້ ມັນກໍຫອມຢູ່ເດ້ລະ. ຫອມແທ້ຫວາ? ເຮີ້ຍ ສູ ລອງນະ ໂລຍ. ແມ່ນເນາະ. ເຮີ້ຍ ລອງ ເຮີ້ຍ ພໍ່ລອງເອົາລິບມາທາ. ເອີ ຄັກແທ້. ເອີ ນັ້ນແຫຼະ ພວກມາແຕ່ບ້ານນອກ. ກໍວ່າແຫຼະ ທີ່ຈິງກໍຮຽນບໍ່ໄດ້ດອກ. ເອີ ກໍວ່າຮຽນບໍ່ໄດ້ດອກ. ນັ້ນແຫຼະ ພວກບ້ານນອກ. ໃສໆ ຜູ້ບ່າວຢູ່ໃສ? ມັນຄືຊິວ່າເຮົາ. ບໍ່ຕ້ອງໄປສົນໃຈດອກ. ເຂົາບໍ່ຕັ້ງໃຈຮຽນກໍຢ່າ ເຂົາມາແຕ່ເລ່ນໂທລະສັບ ເຂົາມາແຕ່ບ້ານນອກ ເຂົາຕ້ອງຕັ້ງໃຈຮຽນ ເພື່ອໃຫ້ພໍ່ແມ່ຢູ່ບ້ານເພິ່ນພູມໃຈ. ເຊີ ບໍ່ໄດ້ແຄ ພໍ່ແມ່ລວຍ. ທາລິບບໍ່? ຊື້ເທົ່າໃດເອີຍ? 150,000. ຊື້ໃສເກາະ? ງາມນະ. ຢູ່ແຖວເຊັນເຕີ ເຮີ້ຍ ບໍ່ແພງ ສ່ຳນີ້ນະ ບໍ່ແພງ. ຂອງເລບລອນຕົວນີ້ນະ. ເອີ ບໍ່ແພງ. ໂອ້ຍ ຮຽນແລ້ວນີ້ນະ. ເຂົາຄືຊິບໍ່ມີປັນຍາຊື້ຄືເຮົາດອກ. ໂອ້ຍ ຢ່າຊິໄປເວົ້າ ເຮົາເວົ້າຄືຄົນເຮົານະ ເຂົາລວຍນະ ລວຍແບບໃສໆ. ເຂົາຄືເບິດເລີຍ ແລະ ນີ້ໝູ່ເຮົາ ນີ້ຊື່ດາວເລີຍ ແລ້ວພວກເພິ່ນຊື່ ຂ້ອຍຊື່ນາງ ແລ້ວນີ້ຊື່ຄຳມາ ຊື່ຄຳມາ ຍິນດີທີ່ໄດ້ຮູ້ຈັກ ຍິນດີເດ້. ເຮີ້ຍ ໄປ ໄປຫ້ອງເລີກມາ ທາແປ້ງກ່ອນເລີຍ. ເອົາເມື່ອຍອີ່ຫຼີນະ. ເອົາເກັບເຄື່ອງແມ່ເມືອ ເກັບເຄື່ອງຢູ່ນີ້ ນັ້ນລະເດ ໄປ. ຂໍໂທດເດີ ໄປໆ ເຮີ້ຍ ໄປລໍຖ່າຍຮູບໝ່ອງອື່ນ ໝ່ອງນີ້ນະມີຄົນກວດ. ກໍວ່າແຫຼະ ໄປ. ໃດວະ ບໍ່ເຫັນງາມເລີຍ. ມາໆ ກ້ອງບໍ່ງາມ. ຂີ້ໜ້າ ກ້ອງກູຂີ້ໜ້າ. ມີຫຼາກສີສັນ ອອກດອກທຸກວັນ ຈາກບູຮານນານມາ. ເຊົ້າສວາຍບ່າຍຄ່ຳ ຈຳປາຍັງງາມ ບໍລິສຸດ. ສາວ ອັນນີ້ແມ່ນກະເປົາເຈົ້າບໍ່? ບໍ່ແມ່ນຂອງຂ້ອຍ ບໍ່ແມ່ນອັນຂອງຜູ້ສາວສອງຄົນຍ່າງກາຍເມື່ອກີ້ຕິ ຍ່າງໄປທາງໜ້າຖ່າຍຮູບ. ເຮີ້ຍ ໃສ່ນ້ຳປັ່ນຢາກນ້ຳມາຄືໃຫ້. ໃສ່ລະເງິນອອກມາຊິຊື້ໃຫ້. ເອົ້າ ບໍ່ເຫັນກະເປົາເງິນ. ເອົ້າ ຢູ່ໃສ? ບໍ່ຮູ້ເລີຍ. ຕ້ອງແມ່ນຕອນເຮົານັ່ງຢູ່ຫັ້ນແຫຼະ. ກ່ອນ. ເອົາດອກຈຳປາ ໄຫວ້ພະບູຊາ ພ້ອມໄຫວ້ຜູ້ໃຫຍ່. ເຈົ້າເປັນດອກໄມ້ທີ່ງາມວິໄລ ທີ່ໃຜໃຝ່ຫາ. ອອກແລ້ວ ກວ່າຕ້ອງແມ່ນສອງຄົນນັ້ນແຫຼະເອົາໄປ. ໄປ ໄປໆ ກັບໄປນຳເບິ່ງເຂົາເຈົ້າ. ຂອງລາວມີເອີ. ເອົາມາ ກະເປົາເງິນຂ້ອຍ. ເຈົ້າລັກກະເປົາເງິນຂ້ອຍແມ່ນບໍ່? ບໍ່ນະ ບໍ່ໄດ້ໄປລັກຂອງ. ຊິມາຕີໜ້າເສີ ເມື່ອກີ້ພວກເຈົ້ານັ່ງທາງຫຼັງຂ້ອຍ. ເອີ ກໍແມ່ນຫັ້ນແຫຼະ ກໍແມ່ນຈຸເຈົ້າສອງຄົນຫັ້ນແຫຼະເອົາ. ຊັ້ນນະຊິແມ່ນໃຜ? ແມ່ນ ກໍມີແຕ່ຈຸເຈົ້າກັບຂ້ອຍຫັ້ນ ນັ່ງຢູ່ບ່ອນນັ້ນນະ. ບໍ່ໄດ້ໄປຫາລັກຂອງໃຜນະ ຂ້ອຍກໍພາກັນນັ່ງອ່ານໜັງສືຢູ່ດີໆ. ອັນນີ້ຂອງເຈົ້າຫັ້ນແມ່ນຂ້ອຍເຫັນອີ່ຫຍັງນະ ບໍ່ເຊື່ອເຈົ້າກໍໄປຖາມນະ. ນີ້ເຈົ້ານະຜູ້ເອົາກະເປົາເງິນຂ້ອຍ. ເອົ້າ ກະເຈົ້າມີຫຍັງກັນ? ຫຍັງຢູ່ໃສ ຕອນພວກເຈົ້ານັ່ງຢູ່ຂ້າງຫຼັງຂ້ອຍຫັ້ນເດ? ຖຽງກັນເລື່ອງຫຍັງນີ້? ເຮົາ ລາວລັກຂອງ. ລາວບໍ່ໄດ້ລັກ ຂ້ອຍກໍເຫັນຢູ່ຫັ້ນ ຂ້ອຍນັ່ງຢູ່ຫັ້ນ ລາວ ຂະເຈົ້າໄປເຫັນລາວເຮືອນຢູ່ຫັ້ນ ລາວກໍ ຈົ້າກໍບໍ່ຮູ້ວ່າເປັນຂອງໃຜ. ໂອຈຳປາ ມາລາຂວັນ ຊາດລາວນີ້ ຊື່ສຽງດີ ໃຜເຫັນເປັນຈົດຈຳ. ຈຳປາລາວ ຂາວມະນີ ມີຄ່າລ້ຳ ເຜີຍແຜ່ນຳຈຳປາໃໝ່ໄປສາກົນເດີ. ແລ້ວຂ້ອຍກະເຫັນໜ້າສຸເຈົ້າບໍ່ຊັດເຈນຫັ້ນນະ ຂະເຈົ້າກະຖາມຂ້ອຍ ແຕ່ຂ້ອຍກະບໍ່ຮູ້. ຂໍໂທດເດີທີ່ວ່າເຂົ້າໃຈຜິດເຈົ້າໄປ. ໂດຍ ບໍ່ເປັນຫຍັງດອກ. ໂດຍ ແລະທີ່ຜ່ານມາຂ້ອຍກະຈັບຜິດພວກເຈົ້າມາຕະຫຼອດ ແລະຕໍ່ໄປນີ້ເຮົາກະຊິເປັນໝູ່ທີ່ດີຕໍ່ກັນຕະຫຼອດໄປ. ໄປ ໄປ ເອີ ໄປກ່ອນ ໄປກ່ອນ ຂ້ອຍຕາມໄປ. ເອົ້າ ເຈົ້າເປັນຫຍັງຫຼາຍບໍ່? ພອນເປັນຫຍັງນີ້? ຂ້ອຍລົ້ມຂີ້ນີ້ນະ. ເອົາ ລຸກໄດ້ບໍ່? ລຸກບໍ່ໄດ້. ເອົາ ຊິເຮັດຈັ່ງໃດລະບັດນີ້? ເອົາໄປຫາໝູ່ເຂົາກ່ອນບໍ? ບາງເທື່ອລາວມີຢາຄັນເສັ້ນ. ໄດ້ ໄດ້ ໄດ້. ເອົາ ກຳລັງມາຊ່ວຍແດ່. ເອີຍ ເອົາໂທລະສັບລາວແດ່. ເບິດ ມີຢາບໍ່? ເອົາ ຫາກັນເປັນຫຍັງ? ຈັກ ຂໍ້ຂາຜິດບໍ່? ມີບໍ່? ຢາຄັນເສັ້ນ ໄປນັ່ງ ເອົານະ. ເອົາ ບໍ່ມີດອກຢາຄັນເສັ້ນ ມີແຕ່ຢາດົມ. ເອົາຢາດົມກໍໄດ້ ເອົານະ. ຍັງງາມບໍລິສຸດ ເຈົ້າດວງຈຳປາ. ເອົາ ຂານີ້ຖືກໄດ້ ເອົາໄປຫຍັງເບິ່ງ ເອົາດີໆເດີ ຊິດຶງໃຫ້. ເບິ່ງເກີບກໍຂາດແລ້ວເດ້ນີ້. ຂອບໃຈເດີ. ໂດຍ ບໍ່ເປັນຫຍັງ ໝູ່ຄູ່ກັນກໍຊ່ວຍເຫຼືອກັນ. ໄປກັບບາດນີ້. ໂດຍ. ບັນທຶກສຳເລັດຄ່ະ. ລອງໃໝ່ອີກຄັ້ງຄ່ະ. ນາງ ວິຊາທີ່ເຮົາຮຽນມື້ວານນີ້ນະ ໄດ້ເສັງຢູ່ຫວາ? ໝູ່ບໍ່ໄດ້ມານະ. ມື້ວານນີ້ບໍ່ໄດ້ເສັງ ອາຈານບໍ່ໄດ້ມາ. ແລ້ວເຈ້ຍເສັງອາທິດກ່ອນເດ້ຊະ? ເຂົາໄດ້ຍິນໝູ່ເວົ້າວ່າຢູ່ນຳເພິ່ນ ເພິ່ນໄດ້ເອົາໄວ້ໃຫ້ເຂົາບໍ່? ແມ່ນແຫຼະ ນີ້ ເອົານີ້ເດ້ ເຈ້ຍເພິ່ນນະໄດ້ຄະແນນຄວາມຫຼາຍ ຂ້ອຍຍັງບໍ່ໄດ້ສ່ຳນີ້ເດ້ ບໍ່ແມ່ນເອກາຍຫວານີ້? ໝູ່ບໍ່ໄດ້ກາຍດອກ ແບບວ່າ ແຕ່ກະມີເຊີງໆເບິ່ງໜ້ອຍໜຶ່ງ ແບບວ່າຂໍ້ໃດບໍ່ໄດ້ແບບຊີ້ນາ. ອໍ ສະເພາະເນາະ ຈຶ່ງໄດ້ຄະແນນຫຼາຍ. ມື້ໜ້າກະຊິລອງໃສ່ສູດແບບເພິ່ນນີ້ແຫຼະ.